ສະບາຍດີເພື່ອນໆທຸກຄົນ, ສຳລັບວິດີໂອນີ້ດົມຈະມາແນະນຳວິທີການສະໝັກບັນຊີຂອງ OKX ເນາະ. ສຳລັບໃຜທີ່ຍັງບໍ່ມີບັນຊີ ສາມາດເຮັດຕາມດົມໄດ້ເລີຍເນາະ. ໂອເຄ ຄັນຊັ້ນເຮົາມາເລີ່ມກັນເລີຍ. ກົດໄປທີ່ Sign Up ເນາະ. ຫຼັງຈາກນັ້ນ ຖ້າເພື່ອນໆຍັງບໍ່ມີບັນຊີເນາະ, ກົດໄປທີ່ຄຳວ່າ Sign Up ຢູ່ລຸ່ມນີ້ເລີຍ. ມັນກໍຊິໃຫ້ເລືອກປະເທດເນາະ, ເຮົາກໍເລືອກເປັນປະເທດລາວເລີຍເນາະ. ແລ້ວກໍກົດຍອມຮັບເງື່ອນໄຂ, ກົດຕໍ່ໄປເນາະ, ກົດ Continue ໄປເລີຍເນາະ. ໃສ່ອີເມວຂອງເຮົາທີ່ເຮົາຈະສະໝັກໄປ. ຫຼັງຈາກທີ່ເຮົາໃສ່ເມວລຽບຮ້ອຍເນາະ, ໃນຊ່ອງຂອງ Referral Code ໂຕນີ້ເນາະ, ດົມແນະນຳໃຫ້ໃສ່ເປັນລະຫັດຂອງດົມເອງເນາະ. ເຊິ່ງເປັນຫຍັງຕ້ອງໃສ່ລະຫັດ? ກໍຍ້ອນວ່າເຮົາຈະໄດ້ຮັບສ່ວນຫຼຸດ, ກໍຄືເຮົາພິມຄຳວ່າ ອຸດົມ Trader ເນາະ, ແລ້ວມັນກໍຈະຂຶ້ນມາວ່າ Your commission kickback ກໍຄືເຮົາຈະໄດ້ສ່ວນຫຼຸດ commission ໃນການເທຣດ ກໍຄື 20% ເນາະ. ຖ້າບໍ່ໃສ່ກໍບໍ່ເປັນຫຍັງ, ເຮົາກໍຊິບໍ່ໄດ້ບໍ່ເສຍຫຍັງເນາະ, ແຕ່ວ່າຖ້າໃສ່ເຮົາກໍຊິໄດ້ສ່ວນຫຼຸດເນາະ. ແນະນຳໃຫ້ໃສ່ຈະດີກວ່າ. ເຂົ້າໄປທີ່ Sign Up ເລີຍເນາະ. ຫຼັງຈາກນັ້ນກະມີແຕ່ເລື່ອນຮູບພາບໃຫ້ມັນຖືກຕ້ອງເນາະ. ແລ້ວມັນກໍຈະສົ່ງລະຫັດໄປຫາເມວຂອງເຮົານັ້ນເອງ. ເຮົາກໍເອົາລະຫັດນັ້ນມາຕື່ມໃສ່. ຫຼັງຈາກທີ່ເຮົາຕື່ມລະຫັດໃສ່ແລ້ວເນາະ, ກົດໄປທີ່ Next. ຫຼັງຈາກນັ້ນເອົາເບີໂທລະສັບຂອງເຮົາໃສ່. ຫຼັງຈາກນັ້ນກົດໄປທີ່ Verify ເລີຍເນາະ. ມັນກໍຊິມາໜ້ານີ້ ກໍຄືໃຫ້ເຮົາເອົາໂຄດທີ່ມັນຈະສົ່ງມາຫາເບີຂອງເຮົາມາຕື່ມໃສ່ເນາະ. ຫຼັງຈາກທີ່ເຮົາຕື່ມລະຫັດລຽບຮ້ອຍແລ້ວເນາະ, ກົດໄປທີ່ Next. ໜ້ານີ້ສຳຄັນເນາະ, ເພາະວ່າມັນຈະໃຫ້ເຮົາສ້າງລະຫັດເປັນຂອງຕົວເອງເນາະ. ເຊິ່ງມັນຈະສ້າງລະຫັດມາໃຫ້ເຮົາ ແລ້ວມັນກໍຊິຫຼາຍໂຕເລີຍແຫຼະ. ເຊິ່ງເຮົາສາມາດໄປທີ່ Other Option ເນາະ, ແລ້ວກະເຮົາກໍສາມາດສ້າງລະຫັດເປັນຂອງຕົວເອງໄດ້ເນາະ. ແລ້ວເຮົາກະພິມເລີຍວ່າເຮົາຢາກສ້າງລະຫັດແບບໃດຂອງໂຕເຮົາເອງ. ການສ້າງລະຫັດເນາະ ມັນຈະມີທັງພາສາອັງກິດ ຕົວພິມໃຫຍ່ ຕົວພິມນ້ອຍ ແລ້ວກະອັກຂະລະພິເສດ ກໍຈະເປັນພວກແອັດພວກຫຍັງນີ້ແຫຼະ ແລ້ວກະຕົວເລກພ້ອມເນາະ. ສ້າງສຳເລັດລຽບຮ້ອຍແລ້ວເນາະ, ກະໜ້າຕໍ່ໄປມັນຊິມາຮອດໜ້ານີ້ເນາະ. ຫຼັງຈາກນັ້ນເຮົາຂ້າມໄປກ່ອນເນາະ, skip ໄປກ່ອນເນາະ. ແລ້ວກະມັນກະຊິບອກວ່າໃຫ້ເຮົາ Verify now, ເຮົາກະເລີ່ມຢືນຢັນຕົວຕົນຂອງຕົວເອງເລີຍເນາະ. ຫຼັງຈາກນັ້ນເຮົາກະຊິມາຢືນຢັນຕົວຕົນຂອງຕົວເອງເລີຍຕອນນີ້. ເຮົາກົດໄປທີ່ຄຳວ່າ Verify now ເລີຍເນາະ. ກົດໄປເລີຍ. ຫຼັງຈາກນັ້ນຊິມາຮອດໜ້ານີ້ເນາະ, ກົດໄປຢູ່ລຸ່ມກໍຄື Verify now ແລ້ວມັນກໍຊິຖາມວ່າ ເຮົາຈະໃຊ້ເອກະສານໂຕໃດໃນການຢືນຢັນຕົວຕົນ. ໃນນີ້ມັນຈະມີສາມຢ່າງໃຫ້ເລືອກເນາະ, ໃບຂັບຂີ່, ພາສປອດ ແລະກະບັດປະຈຳໂຕ, ໃຊ້ໂຕໃດກໍໄດ້ໝົດເນາະ. ແຕ່ດົມສາທິດຈະໃຊ້ໂຕນີ້ ຈະເປັນໃບຂັບຂີ່ເນາະ. ຫຼັງຈາກນັ້ນມັນຊິມາໜ້ານີ້ເນາະ, ມັນຊິໃຫ້ເຮົາ Start Verification ຢູ່ລຸ່ມນີ້ເນາະ, ກົດໄປເລີຍເນາະ. ແລ້ວມັນກໍຈະສະແກນແບບນີ້ເນາະ, ເຮົາກໍເອົາເອກະສານມາໄວ້ໃຫ້ມັນສະແກນ. ແລ້ວມັນກໍຈະຖ່າຍຮູບໃຫ້ເຮົາເລີຍ, ກົດໄປທີ່ Next. ແລ້ວສະແກນທາງຫຼັງເນາະ, ມັນກໍຊິບອກເນາະ, ສະແກນທາງຫຼັງເລີຍເນາະ. ແລ້ວມັນກະ Next ຄືເກົ່າເນາະ. ມາໜ້ານີ້ມັນຊິໃຫ້ເຮົາສະແກນໃບໜ້າເນາະ, ເຮົາກະເອົາໃບໜ້າຂອງເຮົາ ແລ້ວກະມາສະແກນເນາະ. ແລ້ວເຮົາກໍລໍຖ້າແປັບໜຶ່ງ, ມັນກໍຊິບອກວ່າໃຫ້ເຮົາຂະຫຍັບເຂົ້າມາໃກ້ໆເນາະ. ຫຼັງຈາກທີ່ມັນສະແກນຈັ່ງຊີ້ ເຮົາກໍຈັບໂທລະສັບໄວ້ດີໆກ່ອນເນາະ. ແລ້ວມັນກະເລີ່ມຣີວິວ. ຫຼັງຈາກທີ່ມັນຣີວິວ ເຮົາກໍລໍຖ້າແປັບໜຶ່ງເນາະ. ແລ້ວມັນກໍຈະມາຂຶ້ນໜ້ານີ້ເນາະ, ໃຫ້ເຮົາຄອນເຟີມຂໍ້ມູນສ່ວນຕົວຂອງເຮົາ. ກົດເຂົ້າໄປເນາະ, ມັນກໍຈະບອກວ່າເຮົາຢູ່ໃສ. ເຮົາກໍຂຽນໃສ່ເນາະວ່າເຮົາຢູ່ໃສ. ຖ້າຢູ່ຕ່າງແຂວງ ຫຼືວ່າອີ່ຫຍັງກໍໄດ້ ໃສ່ ອັນນີ້ຈະເປັນ street ເນາະ, ກໍຄືດົມໃສ່ຕົວຢ່າງຢູ່ນີ້ເນາະ, ຈະເປັນຢູ່ແຖວໆດົງໂດກເນາະ. ພິມຜິດໜ້ອຍໜຶ່ງເນາະ, ຢູ່ແຖວໆດົງໂດກ. ຫຼັງຈາກນັ້ນເຮົາກະເລື່ອນລົງມາເນາະ ວ່າ zip code ເດເປັນຈັ່ງໃດ, ເຮົາສາມາດໄປເບິ່ງໃນ Google ໄດ້ເນາະ zip code. ມັນຣີວິວແປັບໜຶ່ງເນາະ, ລໍຖ້າ, ມັນກໍບອກວ່າ Identity Verification ສຳເລັດລຽບຮ້ອຍແລ້ວເນາະ, Verified ມັນບອກຈັ່ງຊີ້ເນາະ. ຫຼັງຈາກນັ້ນເຮົາກໍກັບໄປເນາະ, ກັບໄປເບິ່ງວ່າມັນ Verify ແທ້ບໍ່. ຫຼັງຈາກຖ້າມັນຂຶ້ນຄຳວ່າ Verify ຈັ່ງຊີ້ ສະແດງວ່າຢືນຢັນຕົວຕົນສຳເລັດລຽບຮ້ອຍແລ້ວເນາະ.